ໜຶ່ງ ສອງ ສາມ. ຜິດ ເອົາໃໝ່. ສະບາຍດີທຸກຄົນ ກະເປັນແນວເນາະ ບໍ່ເຫັນກັນດົນ. ກະຄລິບນີ້ຈະເປັນຄລິບແລກຂອງປີນີ້ ເຊິ່ງກະຊິມາເປີດໂຕ ແລ້ວກະແນະນຳເຊັດອັບໃໝ່ ບ່ອນຖ່າຍທຳເກົ່າ ແຕ່ປ່ຽນນັ້ນປ່ຽນນີ້ໃໝ່ວ່າຊະ. ໂຕະໂຕເກົ່າຫັ້ນແຫຼະ ໄຟກໍໂຕເກົ່າ ແຕ່ກໍປ່ຽນມຸມມອງໃຫ້ມັນແບບເບິ່ງເທ່ຂຶ້ນນິດໜຶ່ງ. ບໍ່ມີຫຍັງຫຼາຍ ມື້ຄືນນີ້ມ້ຽນເບິດລະ ແລ້ວກະເຊັດໄຟນັ້ນນີ້ ກະຊິມີບ່ອນໜຶ່ງເອົາໄວ້ຖ່າຍຣີວິວ ບ່ອນໜຶ່ງກະເອົາໄວ້ເວົ້າໜ້າກ້ອງ ແບບແຕ່ງຮູບນູ້ນນີ້ຢູ່ຄອມ ຫຍັງປະມານນີ້. ແລ້ວກະຄລິບນີ້ມາເວົ້າເລື່ອງເປົ້າໝາຍຂອງປີນີ້ເນາະ ວ່າຢາກເຮັດຫຍັງເນາະ ວ່າຢາກຮຽນຮູ້ຫຍັງ ວ່າຊິເຮັດຫຍັງແດ່ກັບແຊນແນວ ກັບເພຈຂອງຕົວເອງວ່າຊະ. ກະເປົ້າໝາຍແລກທີ່ຕັ້ງໄວ້ກໍຄືໄປຖ່າຍຮູບຫຼາຍຂຶ້ນ ສ້າງຜົນງານ. ເປົ້າໝາຍທີສອງມາສ້າງວິດີໂອຄອນເທັນເລື້ອຍໆ ໃຫ້ແບບມັນສະໝ່ຳສະເໝີວ່າຊະ. ທີ່ຜ່ານມາກໍແບບແຄ່ອັບນັ້ນອັບນີ້ໄປ ດົນໆເທື່ອໜຶ່ງ ດົນໆກໍແບບດົນອີ່ຫຼີ ແບບ 3-4 ເດືອນອັບເທື່ອໜຶ່ງ ກໍແບບຄົນກໍຄືຊິແບບເຊົາຕິດຕາມກັນໄປລະ ເຊິ່ງກໍຢ່າມັນເລີ່ມຕົ້ນໃໝ່ໄດ້. ເປົ້າໝາຍທີສາມແມ່ນ ເປົ້າໝາຍທີສາມ ເລີ່ມຫາເງິນທຸກຄົນ ເພາະວ່າເງິນໃນກະເປົາບໍ່ຄ່ອຍເຫຼືອໄປໃສລະ ເພາະວ່າໜຶ່ງລະແມ່ນເອົາໄປໃຊ້ນັ້ນໃຊ້ນີ້ ຊື້ເຄື່ອງອຸປະກອນນູ້ນນີ້ເນາະ ແຕ່ວ່າເງິນທີ່ໄດ້ເຮັດກັບການສິ່ງທີ່ເຮົາຮັກ ຍັງບໍ່ໄດ້ຕົ້ນທຶນມາເລີຍຊະ ຂາດທຶນຢູ່ຕອນນີ້ ຕິດລົບພ້ອມ. ເຊິ່ງມັນກະໜ້າຈະເປັນເລື່ອງທຳມະດາທີ່ຫຼາຍຄົນເນາະປະສົບອຸປະສັກ ແລະກະບັນຫານີ້ຢູ່ ເຊິ່ງເຊື່ອວ່າຫຼາຍຄົນຫັ້ນແຫຼະ. ອັນນັ້ນຄືເປົ້າໝາຍທີສາມ ຄືຄືນທຶນກັບສິ່ງທີ່ເສຍໄປໃນປີກ່ອນໆ. ເປົ້າໝາຍທີສີ່ ຢາກຈະໄປທ່ຽວ ຢາກຈະສ້າງຄອນເທັນແບບໄປທ່ຽວໃຫ້ຫຼາຍກວ່ານີ້ ອາດຈະແບບອອກໄປຫຼິ້ນທ່ຽວ ໄປກິນເຂົ້ານຳໝູ່ ເຊິ່ງດົນໆບໍ່ຄ່ອຍຈະໄປໄດ້ກິນເຂົ້າ ແຕ່ກໍຢາກມີ. ອັນນັ້ນເປົ້າໝາຍທີສີ່ ກໍແບບລຽງລຳດັບຄວາມສຳຄັນຈາກຫຼາຍໄປຫາໜ້ອຍ. ເປົ້າໝາຍທີຫ້າ ຢາກກັບລາວ ຢາກໄປຄໍແລັບ ຮ່ວມກິດຈະກຳນຳຄົນອື່ນທີ່ຢູ່ລາວວ່າຊັ້ນຊະ ກັບຄົນທີ່ຢູ່ໃນດ້ານດຽວກັບເຮົາ. ນັ້ນຄືເປົ້າໝາຍທີຫ້າ. ເປົ້າໝາຍທີຫົກ ຢາກຈະລອງຈັບກ້ອງອອກໄປຖ່າຍວລັອກ ຄືຄົນອື່ນເຂົາເຮັດກັນຫັ້ນນະ ຍັງບໍ່ເຄີຍ ຢາກລອງວ່າຊັ້ນຊະ. ສ່ວນຫຼາຍເຮັດຄລິບກໍຈະແບບເຮັດປະມານໄປຖ່າຍແບບບີໂຣ ໄປຖ່າຍໃນບ້ານຫຍັງຊີ້ ມາເວົ້າໃນກ້ອງຊີ້. ເຊິ່ງນັ້ນເນາະ ເປົ້າໝາຍທີຫົກ ຄິດວ່າຄວນຈະເອົາມາເປັນເປົ້າໝາຍທີໜຶ່ງບໍ່ວະ ເພາະວ່າມັນເຮັດໃຫ້ເຮົາຕົວເອງກ້າວອອກຈາກຄອມຟອດໂຊນເນາະ. ອັນນັ້ນເປັນເປົ້າໝາຍທີໜຶ່ງເລີຍຊະ ກໍຄືອອກໄປປະເຊີນໜ້າກັບຄົນ ແລ້ວກໍໃຫ້ຄົນເບິ່ງເຮົາເນາະ. ກໍຊິມາພາເບິ່ງເຊັດອັບສຳລັບປີນີ້ ເຊິ່ງກໍອາດຈະປ່ຽນໄປເລື້ອຍໆ. ຄິດວ່າເປັນຈັ່ງໃດກໍຄອມເມັນບອກແດ່ວ່າໂອເຄຂຶ້ນບໍ່ ຈາກປີກ່ອນປີກາຍ ຕັ້ງແຕ່ 2018 2019. ດຽວມາເບິ່ງກັນເລີຍ ຕອນນີ້ຕາເວັນຈະຕົກລະ. ໂອເຄເນາະ ກໍຈະພາມາເບິ່ງເຊັດອັບໃໝ່. ອັນນີ້ຈະມີປຽນໂນຈິງເຈົ້າອອກເນາະ ແຕ່ບໍ່ຮູ້ຊິເອົາໄວ້ໃສ ເອົາໄວ້ນີ້ກ່ອນ. ມີໄຟດອກໜຶ່ງຢູ່ນີ້ ເປັນໄຟຖືກໆ ແລ້ວກະຢູ່ນັ້ນກໍຈະເປັນໂຕະບ່ອນເຮັດວຽກຂອງເຮົາ. ໄຟໜ່ວຍໜຶ່ງ ໄຟນັ້ນປ່ຽນສີໄດ້ ດຽວໂຊ ດຽວໂຊ ໄຟໂຕນີ້ປ່ຽນສີໄດ້ ຕໍ່ວາຍຟາຍ ແຕ່ຕອນນີ້ຄອນເນັກບໍ່ໄດ້ ເປັນຫຍັງວະ? ຂາຕັ້ງກ້ອງ ຈະມີມາກຢູ່ນີ້ພ້ອມ ເພື່ອໃຫ້ແບບມັນງ່າຍເວລາເຊັດອັບ. ເຊິ່ງກໍຈະເປັນແອເຣຍເລັກໆນ້ອຍໆ ບ່ອນຣີວິວ ແລ້ວກະບ່ອນເຮັດນັ້ນເຮັດນີ້ເນາະ ຈະເປັນປະມານນີ້. ດຽວຈະມາເຊັດອັບໃຫ້ເບິ່ງວ່າບ່ອນຣີວິວນີ້ຄັກສ່ຳໃດ. ໂອເຄ ເຊັດອັບຮຽບຮ້ອຍແລ້ວທຸກຄົນເນາະ ຈະມີໄຟດອກໜຶ່ງຢູ່ນີ້ ໄຟຕົວທີສອງເນຍ ປ່ຽນສີໄດ້ແລ້ວນີ້ເນາະ ເນາະ ປ່ຽນໄດ້. ແລ້ວກໍຈະມີໄຟດອກໜຶ່ງຢູ່ນີ້ ສາກເຂົ້າມາຂ້າງຫຼັງ ເປັນໄຟສາກຫຼັງ ແລ້ວກໍຈະມີໂຕະຢູ່ນີ້ເນາະ ປຽນໂນຢູ່ນີ້ ບ່ອນຂອງບິກເນາະ ແລ້ວບິກຫຼິ້ນໄດ້ ດຽວຫຼິ້ນໃຫ້ເບິ່ງ. ອ້າວ ໜຶ່ງເດີ ຕ້ອງຄອນເນັກກ່ອນ. ຫຼາຍຄົນອາດຈະບໍ່ຮູ້ເນາະວ່າບິກກໍຫຼິ້ນປຽນໂນໄດ້ເນາະ ພອນສະຫວັນເຂົ້າມາ ຮຽບຮ້ອຍ. ນີ້ເນາະ ດຽວຫຼິ້ນໃຫ້ເພງໜຶ່ງເດີ. ໂອເຄ ໜຶ່ງ ສອງ ສາມ. ຕໍ່ບໍ່ເປັນແລ້ວ ຈົບສ່ຳນັ້ນແຫຼະທຸກຄົນ. ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະທຸກຄົນ. ກະຈະເປັນຄລິບສັ້ນໆ ກະຈະມາເຊັດອັບສະຕູດິໂອ ເຊັດອັບໄຟ ເຊັດອັບບ່ອນຖ່າຍທຳຂອງຕົວເອງ ໃຫ້ແບບມັນເບິ່ງງາມຂຶ້ນ ກະເປັນແບບໃໝ່ສຳລັບປີນີ້ເນາະ. ແມ່ນໃຜມັກເຊັດອັບໃໝ່ກະບອກຄອມເມັນແດ່ວ່າເຊັດອັບໂອເຄບໍ່ເນາະ. ສຳລັບວິດີໂອໜ້າ ດຽວຈະພາກັນໄປເຮັດຫຍັງ ກະຖ້າຕິດຕາມເບິ່ງກັບຕອນຕໍ່ໄປເນາະ. ໄວໆນີ້ ໜ້າຈະແມ່ນທິດໜ້າບໍ່ດອກ ວັນຈັນນີ້ບໍ່ ເບິ່ງກ່ອນ ເບິ່ງກ່ອນ. ໂອເຄເນາະ ໂອເຄ ກະພໍດີແຫຼະທຸກຄົນ ເຈີກັນຄລິບໜ້າ ຂໍຂອບໃຈ.